ກໍຄືທາງແມ່ນະ ຢາກຕາມຫາພໍ່ໃຫ້ລູກສາວບໍ່? ໂດຍ. ເລື່ອງລາວເປັນຈັ່ງໃດຈຶ່ງວ່າຢາກຕາມຫາພໍ່ໃຫ້ລູກສາວ? ໄດ້ເລີກລາກັບເພິ່ນມາບໍ່? ໂອ້ຍ ແມ່ກໍເລີກແຕ່ດົນພຸ້ນແຫຼະ ແຕ່ກີ້ແມ່ໄປທຳງານຢູ່ໄທພຸ້ນ ໄປເຫັນກັນຢູ່ກຸງເທບພຸ້ນ. ເລີກລາຕັ້ງແຕ່ລູກສາວອາຍຸຈັກປີນະ? ຕັ້ງແຕ່ຢູ່ໃນທ້ອງພຸ້ນເດ້. ໂອ້ ເວົ້າງ່າຍໆ ກໍແບບວ່າມາຄອດຢູ່ບ້ານ ນີ້ກໍເລີຍວ່າຢາກເຫັນໜ້າພໍ່ເນາະ. ແມ່ຊື່ຈັ່ງໃດນະ? ແມ່ຊື່ສຸກ. ເປັນຄົນບ້ານໃດນ້ອງ? ບ້ານອັນນາສັບ ເມືອງນາຊາຍທອງ. ນະຄອນຫຼວງວຽງຈັນເນາະ. ແມ່ນ. ແລ້ວທາງລູກສາວເດ້ ຊື່ຈັ່ງໃດຊະ? ລູກສາວຊື່ອັນສາຍຝົນ. ສາຍຝົນ. ແລະພໍ່ຂອງເພິ່ນຊື່ຈັ່ງໃດ? ອັນພໍ່ຄົນໄທຂອງເພິ່ນນະ? ຊື່ເຕັງ. ຫຼານເຖົ້າແກ່ເພິ່ນຫັ້ນເອີ້ນຊື່ແປະຍິ້ມ. ແລະຊື່ຈິງເພິ່ນເລີຍບໍ່ໂຕນີ້ນະ? ຊື່ຈິງເພິ່ນຫັ້ນຊື່ເຕັງ. ແລະເພິ່ນເປັນຄົນບ້ານໃດນະ? ເພິ່ນເປັນຄົນນະຄອນພະນົມ. ນະຄອນພະນົມ ແລະບ້ານຫຍັງ? ອັນແມ່ກໍຈື່ໄດ້ຫັ້ນວ່າ ອັນເພິ່ນພາໄປຢາມບ້ານເທື່ອໜຶ່ງ ວ່າອັນຢູ່ບ້ານນາລຽງ ອຳເພີບ້ານແພງ. ອຳເພີບ້ານແພງ ນະຄອນພະນົມ. ແຕ່ວ່າເຄີຍໄປເຮືອນເພິ່ນເນາະ? ແມ່ນ ແລ້ວມີພໍ່ເພິ່ນຫັ້ນໄປຮັບເອົາຢູ່ອັນ ຢູ່ບ້ານແພງຫັ້ນ ຢູ່ຄິວລົດບ້ານແພງ. ພໍ່ເພິ່ນຫັ້ນຊື່ວ່າອັນ ພໍ່ໃຫຍ່ລີຈ້ອຍວ່າຊັ້ນ. ພີ່ນ້ອງເພິ່ນຫັ້ນລະແມ່ນ ກະເຮັດງານນຳກັນຢູ່ກຸງເທບຕອນນັ້ນຫັ້ນລະ ມີຊື່ບົວ ນ້ອງສາວເພິ່ນນະ ຊື່ບົວກັບຊື່ນາ. ອ້າຍເພິ່ນນັ້ນຊື່ຕໍ່. ຄັນສົມມຸດວ່າໄປຖາມຢູ່ອັນຄິວລົດບ້ານແພງຫັ້ນ ວ່າໄປບ້ານນາລຽງ ໄປບ້ານໃດ ໝ່ອງໃດ ຈັ່ງຊີ້ກໍຊິຮູ້ຢູ່ຫັ້ນນະ. ກໍຄືທາງແມ່ນະ ຢາກຕາມຫາພໍ່ໃຫ້ລູກສາວບໍ່? ໂດຍ. ເລື່ອງລາວເປັນຈັ່ງໃດຈຶ່ງວ່າຢາກຕາມຫາພໍ່ໃຫ້ລູກສາວ? ໄດ້ເລີກລາກັບເພິ່ນມາບໍ່? ໂອ້ຍ ແມ່ກໍເລີກແຕ່ດົນພຸ້ນແຫຼະ ແຕ່ກີ້ແມ່ໄປທຳງານຢູ່ໄທພຸ້ນ ໄປເຫັນກັນຢູ່ກຸງເທບພຸ້ນ. ເລີກລາຕັ້ງແຕ່ລູກສາວອາຍຸຈັກປີນະ? ຕັ້ງແຕ່ຢູ່ໃນທ້ອງພຸ້ນເດ້. ໂອ້ ເວົ້າງ່າຍໆ ກໍແບບວ່າມາຄອດຢູ່ບ້ານ. ໂດຍ ແມ່ນແລ້ວ. ລູກສາວບໍ່ອັນທາງເທິງນະ? ໂດຍ ລູກສາວແມ່. ໂອ້ ລູກສາວອາຍຸຈັກປີແລ້ວນະ? ໄດ້ 30. ໂອ້ 30 ກວ່າ ບ່າວແອນເນາະ ບ່າວແອນ 27. ໄດ້ສ້າງຄອບຄົວແລ້ວບໍ່? ນ້ອງຫວາ? ແມ່ນ. ສ້າງແລ້ວ ເລີກກັນແລ້ວ. ແລ້ວທີນີ້ກໍເລີຍວ່າຢາກເຫັນໜ້າພໍ່ເນາະ. ໂດຍ. ກໍຄືບໍ່ໄດ້ເຄີຍເຫັນເພິ່ນຈັກເທື່ອບໍ່? ບໍ່ເຄີຍ. ພໍ່ເພິ່ນບໍ່ເຄີຍເຫັນໃດ ເພິ່ນບໍ່ເຄີຍເຫັນແນວ ເລີກກັນຕັ້ງແຕ່ຢູ່ໃນທ້ອງພຸ້ນເດ. ຮູບພາບອີ່ຫຍັງກໍບໍ່ເຄີຍເຫັນບໍ່? ຮູບພາບກໍ ແຕ່ກີ້ຫັ້ນແມ່ເກັບມ້ຽນຢູ່ ແລ້ວແມ່ຫັ້ນມາສ້າງຄອບຄົວໃໝ່ ແລ້ວຜົວໃໝ່ແມ່ຫັ້ນລະວ່າແມ່ນີ້ຊິຄິດຮອດຜົວເກົ່າ ລະເພິ່ນລະເອົາໄປຈູດໄຟຖິ້ມ. ໂອ້. ແລ້ວມີແຕ່ຮູບນ້ອງສາວເພິ່ນຫັ້ນມີຢູ່ ຮູບນ້ອງສາວເພິ່ນຫັ້ນ. ອັນທີ່ຈິງແລ້ວມັນກໍເປັນອະດີດເນາະ ມັນກໍບໍ່ກ່ຽວ ແມ່ນ ຖ້າວ່າເຮົາຮັກເພິ່ນຫັ້ນນະ. ແຕ່ບໍ່ເຂົ້າໃຈເນາະ ບາງຄົນມັນກະເຫດຜົນມັນແຕກຕ່າງກັນເນາະ. ເລື່ອງອັນ ແມ່ກໍເວົ້າສູ່ຟັງຫັ້ນລະ ເກັບມ້ຽນໃຫ້ລູກເບິ່ງ ແມ່ກໍວ່າຊີ້ ເພິ່ນທັກວ່າ ແມ່ຍັງຄິດຮອດຢູ່ ແລ້ວເອົາໄປຈູດໄຟຖິ້ມ. ໂອ້ ແລະກ່ອນອື່ນກໍຢາກຂໍຖາມຊື່ແດ່ເດີ ແມ່ຊື່ຈັ່ງໃດນະ? ແມ່ຊື່ສຸກ. ເປັນຄົນບ້ານໃດນ້ອງ? ບ້ານອັນນາສັບ ເມືອງນາຊາຍທອງ. ນະຄອນຫຼວງວຽງຈັນເນາະ. ແມ່ນ. ແລ້ວທາງລູກສາວເດ້ ຊື່ຈັ່ງໃດຊະ? ລູກສາວຊື່ອັນສາຍຝົນ. ສາຍຝົນ. ອາຍສະຫວັດດີ. ແລະພໍ່ຂອງເພິ່ນຊື່ຈັ່ງໃດ? ອັນພໍ່ຄົນໄທຂອງເພິ່ນນະ. ອັນແຕ່ກີ້ແມ່ໄປເຮັດງານຢູ່ພຸ້ນ ກໍເອີ້ນກັນຫັ້ນຢູ່ ເອີ້ນກັນຫັ້ນລະວ່າຊື່ເຕັງ ຫຼານເຖົ້າແກ່ເພິ່ນຫັ້ນເອີ້ນຊື່ແປະຍິ້ມ. ແລະຊື່ຈິງເພິ່ນເລີຍບໍ່ໂຕນີ້ນະ? ຊື່ຈິງເພິ່ນຫັ້ນຊື່ເຕັງ. ແລະເພິ່ນເປັນຄົນບ້ານໃດນະ? ເພິ່ນເປັນຄົນນະຄອນພະນົມ. ນະຄອນພະນົມ ແລະບ້ານຫຍັງ? ແມ່ກໍຈື່ໄດ້ຫັ້ນວ່າ ເພິ່ນພາໄປຢາມບ້ານເທື່ອໜຶ່ງ ວ່າຢູ່ບ້ານນາລຽງວ່າຊັ້ນ. ບ້ານນາລຽງ. ແມ່ນ. ຕຳບົນ ອຳເພີບ້ານແພງ ອຳເພີບ້ານແພງ. ອຳເພີບ້ານແພງ ອາດຈະເປັນຈັງຫວັດນະຄອນພະນົມ. ແມ່ນ ແຕ່ວ່າ ມັນຈະມີບ້ານ ຕຳບົນ ອຳເພີ ຈັງຫວັດ ມັນຈະມີສີ່ຢ່າງເດ້. ກໍຄືການທີ່ເຮົາຕາມຫານີ້ ຖ້າວ່າເຮົາຮູ້ຈັກຊື່ຈິງ ນາມສະກຸນຈິງ ບ້ານ ຕຳບົນ ອຳເພີ ຈັງຫວັດນີ້ ມັນກໍເຫັນໄວຫັ້ນນະ. ໂດຍ ວ່າແມ່ກໍໄປເທື່ອດຽວເນາະ ໄປເທື່ອດຽວ ຫຼາຍປີມາແລ້ວ ແມ່ກໍລືມ. ຖ້າສົມມຸດວ່າໃຫ້ແມ່ເດີນທາງມາບ້ານຂອງພໍ່ເພິ່ນ ກໍຊິເດີນທາງມາຖືກບໍ່ຊະ? ຈັ່ງວ່າລະເດີ ແມ່ກໍໄປ ເພິ່ນພາແມ່ລົງມາແຕ່ກຸງເທບພຸ້ນນະ. ຕະກີ້ຢູ່ນຳກັນຢູ່ກຸງເທບ ແລ້ວເພິ່ນພາມາບ້ານເພິ່ນ. ແຕ່ວ່າເຄີຍໄປເຮືອນເພິ່ນເນາະ? ແມ່ນ ແລ້ວມີພໍ່ເພິ່ນຫັ້ນໄປຮັບເອົາຢູ່ບ້ານແພງຫັ້ນ ຢູ່ຄິວລົດບ້ານແພງ. ແລະຍາດຕິພີ່ນ້ອງທາງພໍ່ຂອງເພິ່ນເດ້ ມີຊື່ວ່າຈັ່ງໃດຊະ? ທາງພໍ່ປູ່ແມ່ຍ່າເຈົ້າກໍຮູ້ຈັກບໍ່? ຢູ່ພຸ້ນເພິ່ນເອີ້ນກັນຫັ້ນ ຍາຍແດງນະ ຍາຍແດງ. ແລ້ວພໍ່ເພິ່ນຫັ້ນຊື່ວ່າພໍ່ໃຫຍ່ລີຈ້ອຍວ່າຊັ້ນ. ພີ່ນ້ອງເພິ່ນຫັ້ນລະແມ່ນ ກໍເຮັດງານນຳກັນຢູ່ກຸງເທບຕອນນັ້ນຫັ້ນລະ ມີຊື່ບົວ ນ້ອງສາວເພິ່ນນະ ຊື່ບົວກັບຊື່ນາ ອ້າຍເພິ່ນນະຊື່ຕໍ່. ກະລອງເວົ້າມາເບິດກໍໄດ້ ຄົນທີ່ເຈົ້າຮູ້ຈັກ. ບາງທີທາງພໍ່ເພິ່ນບໍ່ເຫັນ ກໍແບບວ່າຍາດຕິພີ່ນ້ອງບ້ານຂ້າງໆເພິ່ນເຫັນກໍເປັນໄປໄດ້ຫັ້ນນະ. ແມ່ນ ແມ່ກໍຮູ້ເທົ່ານັ້ນລະ. ເພາະວ່າແມ່ໄປເທື່ອດຽວ ໄປມື້ດຽວຕິບໍ ໄປຮອດແລ້ວກໍພັກຢູ່ຫັ້ນມື້ໜຶ່ງ ແລ້ວກໍຄືນມາກຸງເທບ. ຄັນວ່າຮູ້ຈັກບ້ານເພິ່ນຍັງໄຄແດ່ ກໍຍົກຕົວຢ່າງແບບວ່າ ຖ້າວ່າສົມມຸດເຈົ້າພາລູກສາວເດີນທາງໄປຕາມຫາເພິ່ນ ກະຈື່ບໍ່ທາງ? ກໍບໍ່ຈື່ແຫຼະເນາະ ໄປເທື່ອດຽວ. ແຕ່ວ່າຈັງຫວັດນະຄອນພະນົມນີ້ກະ ຈັງຫວັດນະຄອນພະນົມກັບອຳເພີນະຄອນພະນົມ ມັນຈະມີສອງຢ່າງເດ້ເນາະ. ໂດຍ. ແຕ່ວ່າມັນກໍບໍ່ໄກດອກຈາກບ່າວແອນ ຈັງຫວັດນະຄອນພະນົມນີ້ກໍປະມານ 30 ປາຍກິໂລນີ້ແຫຼະ. ທໍ່ແຕ່ເຮົາໄປ ຄັນສົມມຸດວ່າໄປຖາມຢູ່ຄິວລົດບ້ານແພງຫັ້ນ ວ່າໄປບ້ານນາລຽງ ໄປບ້ານໃດ ໝ່ອງໃດ ຈັ່ງຊີ້ກໍຊິຮູ້ຢູ່ຫັ້ນນະ. ແມ່ນໆ ໜ້າຊິຮູ້ຢູ່. ເພາະວ່າແມ່ກໍໄປເທື່ອດຽວຫັ້ນ. ຄິວລົດໄປບ້ານນາລຽງເນາະ. ແມ່ນ ເພາະວ່າຕະກີ້ມີພໍ່ ອຳເພີບ້ານແພງ ພໍ່ເພິ່ນມາຮັບ ພໍ່ເພິ່ນຫັ້ນໄປຮັບເອົາຢູ່ອຳເພີບ້ານແພງຫັ້ນ. ຈາກອຳເພີບ້ານແພງໄປຄິວລົດບ້ານນາລຽງນີ້ໄກເຕີບບໍ່? ໄປຮອດບ້ານນາລຽງກໍບໍ່ໄກນະ ເພິ່ນພາມາ ບໍ່ໄກເດ້ລະ. ໂດຍ ໂດຍ. ເພິ່ນເອົາລົດສາມລໍ້ ຕະກີ້ລົດຕຸກ ໄປຕ້ອນເອົາດ່ວນ. ຫຍັງເນັດເຈົ້າມັນບໍ່ດີຫັ້ນນະ. ເນັດທາງແມ່ລາວມັນບໍ່ຄ່ອຍສະຖຽນປານໃດຫັ້ນນະ. ຈັກແຫຼະ ໃຫ້ທາງລູກສາວເດີນທາງໄປຕາມຫາເພິ່ນລອງເບິ່ງນະ. ຍົກຕົວຢ່າງແບບວ່າເຮົາປະກາດຕາມຫາບໍ່ເຫັນນີ້ ແຕ່ວ່າກໍຄື ຈັ່ງໃດກໍຢາກໃຫ້ລູກ ໄປເອງ ຢາກໃຫ້ລູກຊ່ອຍແຫຼະ. ແບບວ່າຍົກຕົວຢ່າງ ສົມມຸດໄວ້ກ່ອນ ຖ້າວ່າເຮົາປະກາດຕາມຫາບໍ່ເຫັນ ແລ້ວກະແບບວ່າເຮົາກະຕັດສິນໃຈເດີນທາງໄປຕາມຫາເພິ່ນຫັ້ນນະ. ໃຫ້ເຮົາໄປເອງຫວາ? ແມ່ນ. ໂອ້ ແມ່ນຕອນນີ້ລະແມ່ນອ້າຍຕາມປະກາດຫາໃຫ້ກ່ອນຊີ້ຫວາ? ແມ່ນໆ ສົມມຸດວ່າຫຼັງຈາກທີ່ເຮົາປະກາດຫາບໍ່ເຫັນຫັ້ນນະ. ເຈົ້າແບບເຮົາຈື່ຊື່ຈື່ຫຍັງ ແບບວ່າໄປຖາມແບບຜູ້ໃຫຍ່ບ້ານຫຍັງກໍຊິບໍ່ຮູ້ຫວາເນາະ? ຮູ້ ຮູ້ ຖ້າຮູ້ຈັກຊື່ນາມສະກຸນເພິ່ນໄດ໋. ອັນນີ້ກໍບໍ່ຮູ້ວ່າຊື່ຈິງເພິ່ນບໍ່ຫັ້ນນະ. ນາມສະກຸນອີ່ແມ່ບໍ່ຈື່ ບັດນີ້ແມ່ເຈົ້າຮູ້ຈັກນາມສະກຸນອີ່ພໍ່ ນາມສະກຸນອີ່ພໍ່ແມ່ນຫຍັງ? ນາມສະກຸນແມ່ເຂົາບໍ່ຈື່ເດ້. ບັດນີ້ມີບັກຫຼາຍໆ ບັດນີ້ ເອົ້າ. ເພາະວ່າ ເຈົ້າຮູ້ແຕ່ນາມສະກຸນ ຕົ້ນຕໍມັນລະຢູ່ພຸ້ນ ໝ່ອງພໍ້ກັນກັບພໍ່ນ້ຳຝົນນີ້ນະ ລະຢູ່ແຖວໆແຄລາຍ ຢູ່ແຄລາຍ ລະໃກ້ຊິຫຍັບມາ ມັນບໍ່ທັນຮອດໄຟແດງດອກ ບໍ່ທັນຮອດໄຟແດງແຄລາຍ ຢູ່ເມືອງນົນຫັ້ນນະ. ລະບັດນີ້ ລະໄປເຮັດງານຢູ່ຫັ້ນ ລະພໍ້ກັນຢູ່ຫັ້ນ ແຕ່ສະໄໝແຕ່ແມ່ໄປກຸງເທບພຸ້ນດອກ 30 ປີຄືນຫຼັງ. ແລະຕອນເລີກລາກັບເພິ່ນ ທາງແມ່ນະອາຍຸຈັກປີນະ? ຕອນນີ້ແມ່ໄດ້ 51 ລະ ລະຕອນນັ້ນແມ່ຖືພານ້ຳຝົນ ກໍຊິປະມານ 20 ປີບໍ່? ບໍ່ຝົນ 10 ກວ່າປີ. ແລ້ວເຮົາກໍ 30 ຊິຮູ້ 30 ຢູ່ນີ້ແຫຼະເຮົາ. ແມ່ນ. ອໍ ສະແດງວ່າຕັ້ງແຕ່ແມ່ແຍກທາງກັບພໍ່ເພິ່ນນີ້ກໍ 30 ກວ່າປີແລ້ວເນາະ. ແມ່ນ ເພາະວ່າແມ່ມາ ຕະກີ້ ຄັນສົມມຸດວ່າຊວນເພິ່ນມາຢູ່ລາວເນາະ ກໍບໍ່ໄດ້ຜິດໄດ້ຖຽງກັນ ແມ່ກໍບອກວ່າຄືນເມືອຢູ່ລາວນຳແມ່ບໍ່ ແລ້ວລາວຫັ້ນບໍ່ກ້າມາ ຢ້ານຕຳຫຼວດລາວຈັບລາວ ແລ້ວກໍ ໂດຍ ຕ່າງຄົນກໍຕ່າງ ລາວກໍຄິດຮອດແມ່ ອັນເຈົ້າເມືອຄອດລູກແລ້ວເຈົ້າຄືນມາເດີ ລາວກໍວ່າຊີ້ ແລ້ວແມ່ກໍບໍ່ຄືນເມືອເລີຍ. ໂດຍ ໂດຍ. ເລື່ອງຂອງເລື່ອງຫັ້ນນະ. ໂດຍ ໂດຍ. ແລ້ວແມ່ກໍບໍ່ໄດ້ສືບ ບໍ່ໄດ້ທ້າວຫາກັນ ແຕ່ສະໄໝຕະກີ້ມັນກໍບໍ່ມີໂທລະສັບຄືດຽວນີ້ເນາະ ຄັນຊິໂທຫາກັນກໍ ມັນບໍ່ມີໂທລະສັບຄືປັດຈຸບັນນີ້ ຖ້າວ່າເປັນປັດຈຸບັນນີ້ກໍເຊື່ອມຕໍ່ກັນທາງເຟສທາງລາຍ ມັນກໍຊິໂທງ່າຍຫັ້ນນະ. ແມ່ນ ແຕ່ກີ້ກໍໂທຫາກັນ ກໍມີແຕ່ຢອດຫຼຽນຢູ່ຕູ້ຫັ້ນ ໂທຫາກັນ. ແຕ່ວ່າ ແລ້ວກໍແມ່ກໍບໍ່ໄດ້ຕິດຕໍ່ເລີຍ ຈົນເທົ່າຊຸມື້ນີ້. ແຕ່ວ່າປັດຈຸບັນນີ້ຄິດວ່າລາວອາຍຸຈັກປີນະແມ່? ກໍຊິອາຍຸເທົ່າກັບແມ່ນີ້ຕົວະ ກໍຊິ 40-50 ກັນກັບແມ່ນີ້ແຫຼະ 50 ປານກັນເນາະ. ແມ່ນ. ທາງລູກສາວກໍເລີຍແບບວ່າຢາກເຫັນໜ້າພໍ່ເນາະ. ໂດຍ. ລູກສາວກໍຢາກເຫັນໜ້າພໍ່ ບໍ່ເຫັນໜ້າພໍ່ຈັກເທື່ອເດ້ ຕັ້ງແຕ່ຢູ່ໃນທ້ອງມາກໍບໍ່ເຄີຍເຫັນໜ້າພໍ່ຈັກເທື່ອ. ບໍ່ຮູ້ວ່າໜ້າຕາເພິ່ນເປັນແບບໃດເນາະ. ວ່າ ບໍ່ຮູ້ເລີຍ ຮູບກໍບໍ່ມີໃຫ້ເບິ່ງ. ແຕ່ເທົ່າທີ່ເບິ່ງນີ້ ໜ້າຕາລູກສາວນີ້ຍັງຄືແມ່ຫຼາຍກວ່າ. ຄືລາວຄືພໍ່ລາວໄດ໋ເນາະ ໜ້າຕາຫຍັງກໍຄືພໍ່ ແບບຕີນມືຄືພໍ່ໝົດ. ໂດຍ ໂດຍ. ແຕ່ກໍເສຍດາຍເນາະ ບໍ່ຮູ້ຊື່ຈິງເພິ່ນ ຄັນຮູ້ຊື່ຈິງເພິ່ນນີ້ ໂອ້ ໜ້າຊິເຫັນໄວ ເພາະວ່າມັນກໍຄ່ອນຂ້າງຊິໃກ້ເດ້. ຊື່ຈິງເພິ່ນຫັ້ນກໍມີແຕ່ເຂົາເຈົ້າເອີ້ນກັນ ພໍ່ແມ່ເອີ້ນກັນກໍວ່າເຕັ້ງ ເຕັ້ງເສຍ. ຊື່ເຕັ້ງເນາະ. ແມ່ນ. ແລະທາງລູກສາວປັດຈຸບັນນີ້ ຢູ່ບ້ານເຮົາບໍ່ ຫຼືຢູ່ໄທ? ຢູ່ໄທ. ລາວຢູ່ໄທ ໄທເນາະ ຈັ່ງພໍຈັ່ງວ່າເຫັນເບີໄທ. ໂດຍ ໂດຍ. ອັນນີ້ກໍລອງປະກາດເບິ່ງຫັ້ນນະ ເຮົາກໍຍັງບໍ່ໄດ້ຟັນທົງວ່າຊິເຫັນບໍ່ ຫຼືວ່າບໍ່ເຫັນ. ບາງຄົນຖ້າວ່າເຮົາຮູ້ຈັກຊື່ນາມສະກຸນຈິງ ມັນກໍຈະເຫັນໄວເດ້. ໂດຍ ອັນນີ້ແມ່ກໍ ບາງທີແບບວ່າພໍ່ເພິ່ນຫຼິ້ນໂລກອອນລາຍຫັ້ນນະ ມັນກໍຈະເຫັນ. ເທື່ອມີບຸນເນາະ ມີບຸນຕໍ່ກັນກໍຊິເຫັນໜ້າກັນເນາະ. ແມ່ນ. ກໍຈາກກັນມາກໍດົນປີແລ້ວເດ້ ແຕ່ກີ້ມັນກໍບໍ່ມີໂທລະສັບ ບໍ່ມີເຟສມີລາຍຄືດຽວນີ້. ແບບວ່າບຸນວາສະໜາ ອັນພໍ່ແມ່ລູກຍັງຊິໄດ້ກັບມາເຈີກັນ ກໍເປັນໄປໄດ້ຫັ້ນນະ. ແມ່ນມີບຸນຕໍ່ກັນຫັ້ນ ຄາດຊິເຫັນພໍ່ກໍ ຂໍໃຫ້ໂຊກດີ ຂໍໃຫ້ພໍ້ໃຫ້ພົບຫັ້ນແຫຼະ. ໂດຍ ໂດຍ. ແຕ່ວ່າບາງຄົນກໍຕາມຫາແລ້ວ ພໍ່ແມ່ບໍ່ເວົ້ານຳກໍມີໄດ໋. ກໍບໍ່ເປັນຫຍັງອັນນັ້ນນະ ຂໍໃຫ້ຮູ້ຊື່ໆ. ໂດຍ. ຄັນຮັບໄດ້ກໍບໍ່ເປັນຫຍັງ ຮັບບໍ່ໄດ້ນະ ກໍແມ່ກໍລ້ຽງໄດ້ຢູ່ລູກຫັ້ນນະ ກໍຖືວ່າຢາກເຫັນຊື່ໆ ກໍບໍ່ໄດ້ຫວັງວ່າຊິໄປເອົາມູນເອົາມັງອະໄລທຳໄມດອກ. ໂດຍ ແຕ່ຢາກຮູ້ຊື່ ໂດຍ ໂດຍ. ອັນນີ້ເຮົາກໍແບບວ່າ ເວົ້າຫຍັງກໍເວົ້າເລື່ອງເຫັດຂອງຄົນອື່ນນະ ຫຼັງຈາກທີ່ບ່າວແອນຕາມຫາໃຫ້ເພິ່ນເຫັນ ກໍພໍ່ບໍ່ເວົ້ານຳລູກສາວກໍມີຫັ້ນນະ. ຖືວ່າຫຼາຍເຄສຫຼາຍພໍ່ບໍ່ສົນໃຈ ບາງຄົນກໍມີຄວາມຄຽດແຄ້ນລະຫວ່າງພໍ່ກັບແມ່ເລີກລາກັນແຕ່ກີ້ຫັ້ນນະ. ກໍມີ ອັນນີ້ກໍແບບວ່າພາວະນາບໍ່ໃຫ້ມັນເປັນຄືເຄສອື່ນຫັ້ນນະ ກໍຢາກໃຫ້ເຫັນຢູ່. ໂດຍ. ຈັ່ງໃດກໍຝາກຄວາມຫວັງໄວ້ນຳລູກຫັ້ນລະ. ໂດຍ ໂດຍ. ແມ່ກໍຝາກມາກໍຫຼາຍປີແລ້ວເດ້ 30 ປີແລ້ວ. ຊິໄປເຮັດອັນ ໄປຮ້ອງໃສ່ອັນປູ່ຕາອີກ ໃຫ້ບະກັບເພິ່ນຫັ້ນນະ ໃຫ້ເຫັນຫັ້ນນະ. ໂດຍ ກໍຄືເຫັນຄລິບນີ້ ເຫັນທາງເຟສບໍ່ນີ້ນະ? ໂດຍ ແມ່ນໆໆ. ເຫັນຄລິບພໍ່ແມ່ລູກເພິ່ນເຈີກັນຫັ້ນບໍ່? ເຮົາເບິ່ງເຈົ້າດົນແລ້ວນະ ດົນແລ້ວ ແຕ່ກີ້ເຮົາທັກໄປຫາເຈົ້າໜ້ອຍໜຶ່ງ ເຈົ້າວ່າເຈົ້າເຊົາເຮັດແລ້ວແມ່ນບໍ່? ແມ່ນໆ. ແລ້ວເຈົ້າມາເຮັດໃໝ່ອີກແມ່ນບໍ່? ແມ່ນ ກັບມາເຮັດໃໝ່ ຫາກໍໄດ້ສອງເຄສສາມເຄສນີ້ແຫຼະໄດ໋. ແມ່ນໆ ເຮົາເບິ່ງ ແຕ່ວ່າກະເຫັນເກືອບທຸກເຄສເດ້ ບາງເຄສກະແບບວ່າຕິດຕໍ່ພໍ່ເພິ່ນໄດ້ແລ້ວກະ ພໍ່ບໍ່ຕິດຕໍ່ກັບມາກໍມີໄດ໋. ເປັນຫຍັງດອກ ແບບຄັນລາວຮັບເຮົາບໍ່ໄດ້ ເຮົາກໍບໍ່ເປັນຫຍັງ ແຕ່ວ່າເຮົາຢາກເຫັນລາວຊື່ໆຫັ້ນນະ. ແຕ່ຊຸມື້ນີ້ກໍ ເຮົາກໍບໍ່ໄດ້ໄປແບບວ່າໄປຫວັງເອົາຫຍັງຈາກລາວດອກ ເຮົາຫາຢູ່ຫາກິນພໍເຮົາ ເຮົາກໍມີແລ້ວ ແຕ່ເຮົາຢາກເຫັນໜ້າລາວວ່າລາວເປັນຄົນຈັ່ງໃດຊີ້ນະ. ຄັ້ງໜຶ່ງໃນຊີວິດຈະໄປ ແບບວ່າບາງຄົນມັນກໍອາດຈະບໍ່ຄືກັນເດ້ເນາະ ບາງຄົນມັນກໍແຕກຕ່າງກັນ ບາງຄົນກໍຍົກຕົວຢ່າງແບບວ່າ ລາວອາດຈະຢາກຕາມຫາລູກສາວກໍເປັນໄປໄດ້. ແຕ່ວ່າທາງແມ່ເຄີຍບອກບໍ່ວ່າຢູ່ບ້ານໃດຕອນເອົາກັບລາວຫັ້ນນະ ຕອນຢູ່ກັບລາວນະ? ແມ່ກໍ ແຕ່ກີ້ແມ່ກໍວ່າແຕ່ຢູ່ລາວ ຢູ່ລາວກໍບໍ່ໄດ້ບອກບ້ານລາວເນາະ ບໍ່ໄດ້ບອກບ້ານລາວເດ້. ຄືກັນ ແມ່ກໍວ່າຢູ່ລາວ ຄືກັນເລີຍກັບເຄສເອື້ອຍລ່າສຸດນະ ທີ່ແບບປະກາດຕາມຫາພໍ່ ອັນ ໃຫ້ລູກສາວຢູ່ມະຫາໄຊນະ ລາວກໍບໍ່ໄດ້ບອກໄດ້ວ່າ ມີແຕ່ບອກວ່າຄົນລາວນະ ກໍບັດນີ້ລາວກໍຕາມຫາລູກສາວຄືກັນຫັ້ນນະ. ທາງເຈົ້າໄດ້ເຫັນກໍດີໃຈນຳຫັ້ນນະ. ໂດຍ ເພາະວ່າມັນກໍເປັນຄວາມຝັນຂອງເດັກນ້ອຍຄົນໜຶ່ງເນາະ ຕັ້ງແຕ່ເກີດມາຍັງບໍ່ເຄີຍເຫັນໜ້າພໍ່ໜ້າແມ່ນະ ໜ້າພໍ່ ກໍຢາກລອງເຫັນເພິ່ນສັກຄັ້ງໜຶ່ງ ຢາກເວົ້ານຳເພິ່ນ ຖາມຄວາມສຸກຄວາມທຸກເພິ່ນວ່າເປັນຈັ່ງໃດຫັ້ນນະ. ມັນກໍເປັນແບບວ່າຂອງຂວັນອັນຍິ່ງໃຫຍ່ສຳລັບຄົນຄົນໜຶ່ງຫັ້ນແຫຼະ ກໍວ່າໄດ້ເນາະ. ເກີດມາກໍບໍ່ເຄີຍເຫັນໜ້າພໍ່ເດ້ ແຕ່ແມ່ທ້ອງມາ ແລ້ວກໍມາຢູ່ ຊວນມາຢູ່ບ້ານ ລາວກໍບໍ່ມານຳແມ່ ແລ້ວກໍຕ່າງຄົນກໍຕ່າງໄປ ແລ້ວລາວກໍ ຕອນແມ່ຊິຂຶ້ນລົດ ລາວກໍບອກວ່າ ຄັນແມ່ນນັ້ນລະຄືນມາເດີ ແລ້ວແມ່ກໍບໍ່ໄປ ແລ້ວແມ່ກໍບໍ່ຖິ້ມລູກ ແມ່ກໍລ້ຽງລູກຢູ່ບ້ານພີ້ ແລ້ວແມ່ກໍຄິດວ່າ ອັນ ຄວາມຈິງມັນກໍຮັກກັນເນາະ. ໂດຍ ຮັກກັນ ຕ່າງຄົນກໍໄຫ້ນຳກັນ ຮັກບໍ່ໄປຫາກັນ ແມ່ກໍໄຫ້ຢູ່ເທິງລົດ ລາວກໍໄຫ້ຢູ່ຕາລ່າງ ເຮົາບໍ່ຂຶ້ນລົດມາຫາແມ່ ແມ່ກໍບໍ່ລົງໄປຫາ ແລ້ວກໍຕະຂ້າມື້ນັ້ນມາ ແມ່ກໍຄິດວ່າລາວບໍ່ຮັກແມ່ບໍ ຈຶ່ງບໍ່ຂຶ້ນມານຳແມ່ ແມ່ກໍວ່າເທົ່ານີ້ ແລ້ວແມ່ກໍມາບ້ານເລີຍ ແລ້ວກໍບໍ່ໄດ້ຕິດຕໍ່ຫາກັນເລີຍ ຈົນເທົ່າຊຸມື້ນີ້. ຕ່າງຄົນຕ່າງໃຈແຂງໃສ່ກັນເນາະ. ແມ່ນ ຄວາມຈິງຢູ່ນຳກັນຫັ້ນກະບໍ່ໄດ້ຜິດໄດ້ຖຽງກັນຈັກເທື່ອ ມີແຕ່ຢາກໄດ້ຫຍັງລາວກໍຊື້ໃຫ້ ຊື້ໃຫ້. ໂດຍ ບັດສຸດທ້າຍພັດ ພາລະມັນກໍຕົກມາຢູ່ນຳລູກບັດນີ້ເນາະ ລູກກໍບໍ່ໄດ້ເຫັນໜ້າພໍ່ບັດນີ້. ກໍແມ່ນ ຄັນຄືແຕ່ກີ້ມັນຍັງມີເບີໂທກັນ ດຽວນີ້ມັນ ມັນຜ່ານມາຫຼາຍປີແລ້ວ 30 ກວ່າປີ ເພິ່ນໜ້າຈະບໍ່ໄດ້ໃຊ້ແລ້ວ. 30 ປີແລ້ວ ຢາກວ່າຕາຍບໍ່ ຄືວ່າຍັງບໍ່ ແມ່ກໍບໍ່ຮູ້ອັນນີ້. ຍັງບໍ່ຕາຍດອກ ຄົນອາຍຸສ່ຳນີ້ ມີແຕ່ວ່າ ພາວະນາເອົາແຕ່ສິ່ງທີ່ມັນດີໆໄວ້ກ່ອນຫັ້ນແຫຼະ ຄິດທາງບວກໄວ້ກ່ອນ ທາງລົບນະບໍ່ຕ້ອງຄິດມັນດອກໂລດນະ. ແມ່ກໍພາວະນາ ຂໍຢ່າໃຫ້ມັນເປັນຈັ່ງຊັ້ນເທາະ ຂໍໃຫ້ມັນມີຊີວິດຢູ່ ໃຫ້ລູກໄດ້ເຫັນໜ້າກັນຈັກເທື່ອໜຶ່ງນີ້ກໍຍັງດີ. ໂດຍ ໂດຍ ດຽວບ່າວແອນຊິລອງເສີດເຂົ້າໄປເບິ່ງໃນ Google ວ່າ ຫຼັງຈາກທີ່ ຖ້າວ່າບ້ານແມ່ເວົ້າວ່າມັນບໍ່ຫ່າງຈາກບ່າວແອນ ບາງທີມີ FC ຢູ່ໃກ້ໆນະ ຊິຕິດຕໍ່ໃຫ້ເພິ່ນຊອກຫາໃຫ້. ຖ້າແມ່ຈື່ບໍ່ຜິດກໍ ແມ່ບອກມາລະ ວ່າແມ່ກໍໄປເທື່ອດຽວ. ສັນຍານ ແລ້ວກໍມີລົດພໍ່ລາວຫັ້ນມາຮັບເອົາ. ສັນຍານ ຢູ່ບ້ານນາລຽງ. ກໍຄືອັນແຕ່ກ່ອນແມ່ເດີນທາງໄປບ້ານທາງພໍ່ເພິ່ນນະ ທາງພໍ່ເພິ່ນນະມາຮັບຢູ່ບ້ານນາລຽງ. ເອີ ໄປບ້ານນາລຽງ ເພິ່ນມາຮັບຢູ່ບ້ານແພງ ມາລົງລົດຢູ່ຄິວອັນບ້ານແພງຫັ້ນ. ມາຮັບຢູ່ບ້ານແພງ ໄປບ້ານນາລຽງເນາະ. ໄປບ້ານນາລຽງ. ໂດຍ ໂດຍ ບ້ານນາລຽງ. ດຽວຊິເສີດເບິ່ງໃນ Google ກ່ອນ ຖ້າວ່າມີວຽກມີງານ ສົມມຸດວ່າໄດ້ໄປຝັ່ງໄທ ອັນ ອາດຈະໄດ້ໄປຖາມໃຫ້ຫັ້ນນະ ສົມມຸດໄດ໋ໂຕນີ້ນະ ເພາະມັນກໍບໍ່ໄດ້ໄກເດ້ ຈາກບ່າວແອນໄປກໍ ມັນກໍປະມານ 30 ປາຍກິໂລ ແຕ່ວ່າມັນກໍຍາກແຕ່ບ່ອນເຮົາຂ້າມເຮືອໄປຊື່ໆຫັ້ນນະ. ໂດຍ ເພາະວ່າເຮົາຂີ່ເຮືອຂ້າມໄປຂ້າມມາ ມັນກໍມີແບບວ່າເຮືອຮັບສົ່ງຫັ້ນແຫຼະ ຖ້າສົມມຸດຫັ້ນນະ ກໍມີແຕ່ວ່າຢາກໃຫ້ແມ່ບອກຊື່ທາງແມ່ ຕອນຢູ່ກັບເພິ່ນວ່າຊື່ຫຼິ້ນຊື່ຈິງຈັ່ງໃດຫັ້ນນະ ບາງທີອັນທາງພໍ່ເພິ່ນເບິ່ງຄລິບເອງຫັ້ນນະ. ແມ່ກະ ເພິ່ນກະ ເພິ່ນເອີ້ນແມ່ກະສຸ ສຸ ຊີ້ ເພາະວ່າແມ່ຊື່ສຸກ ແລ້ວເພິ່ນບໍ່ມັກຊື່ສຸກ ແລ້ວເພິ່ນເອີ້ນສຸ ສຸ ຊີ້ຊື່ໆ. ໂຊະເນາະ. ສຸ ສຸ ຊີ້ ສຸ. ແມ່ນ. ໂດຍ ແລະພໍ່ຂອງເພິ່ນຊື່ຈັ່ງໃດ ຫຼັງຈາກທີ່ຢູ່ ຕອນຢູ່ນຳກັນນະ? ພໍ່ເພິ່ນຫັ້ນຊື່ ອັນ ລະເຮຍຫັ້ນ ເອີ້ນເພິ່ນຫັ້ນ ໄປເຮັດງານຢູ່ຫັ້ນ ລະເຮຍຫັ້ນມັກເອີ້ນເພິ່ນວ່າແປະຍິ້ມ. ແປະຍິ້ມ. ແມ່ນ. ກໍບໍ່ຮູ້ວ່າຊື່ຈິງຫຼືຊື່ແທ້ໂຕນີ້ເນາະ. ອັນນີ້ເຮຍຕັ້ງໃຫ້ເພິ່ນຊື່ໆ. ອັນແປະຍິ້ມມັນຊື່ແທ້ ເພິ່ນຫັ້ນຊື່ເຕ່ງ. ເຕ່ງເນາະ ແຕ່ວ່າບໍ່ຮູ້ນາມສະກຸນບາດນີ້. ນາມສະກຸນເພິ່ນແມ່ລືມ ມືດກະດ້ານເລີຍ ລືມ. ຈັງຫວັດນະຄອນພະນົມເນາະ. ແມ່ນ. ຕຳບົນເດ້ສະບາດນີ້? ກໍຍັງວ່າຫັ້ນລະ ແມ່ຫັ້ນບໍ່ຮູ້ຕຳບົນຊ້ຳ ກໍຍັງວ່າໄປລົງແຕ່ຢູ່ຄິວບ້ານແພງຫັ້ນລະ ພໍ່ຫັ້ນລະມາຮັບເອົາ ພໍ່ລະມາຮັບເອົາຢູ່ຫັ້ນ. ໂດຍ ກໍມີແຕ່ຝາກທາງ FC ເພິ່ນພຸ້ນແຫຼະ ອັນລະຈັງຫວະ ຈາກອັນຄິວລົດອຳເພີບ້ານແພງໄປອັນ ບ້ານອີ່ຫຍັງກໍເຈົ້າວ່ານະ? ນາລຽນ. ບ້ານນາລຽງ. ນາລຽງ. ໂດຍ ໂດຍ ກໍບໍ່ຮູ້ວ່າໄກສ່ຳໃດ ຖ້າວ່າ FC ຢູ່ແຖວນັ້ນກໍຊ່ວຍຄອມເມັນເຂົ້າມາແດ່ເດີພີ່ນ້ອງເອີຍ. ຖ້າວ່າສົມມຸດວ່າເຫັນພໍ່ນີ້ ເຈົ້າຊິເວົ້າຫຍັງກັບພໍ່ຄຳແລກໆ ຫຼັງຈາກທີ່ບໍ່ເຄີຍເຫັນໜ້າເພິ່ນຈັກເທື່ອ? ບໍ່ຊິເວົ້າ ຄິດຮອດລາວຫັ້ນແຫຼະ ຢາກເຈີໜ້າລາວ. ໂດຍ ໂດຍ. ຢາກເຫັນໜ້າເປັນຄັ້ງ ເປັນໃນຊີວິດຄັ້ງໜຶ່ງ ເຫັນໜ້າພໍ່ຊີ້ລະ. ໂດຍ ໂດຍ. ກໍລອງປະກາດລອງເບິ່ງ ລອງປະກາດລອງເບິ່ງ ບາງທີອັນ ບຸນວາສະໜາພໍ່ແມ່ລູກຍັງຊິໄດ້ກັບມາຫວນມາເຈີກັນ ມັນກະເຈີໄວກໍເປັນໄປໄດ້ເດ້. ໂດຍ. ບາງຄົນເອົາລົງໄປບໍ່ພໍຊົ່ວໂມງ 2 ຊົ່ວໂມງກໍເຫັນກໍມີເດ້. ໂອ້. ບາງຄົນຕອນນະ ແຕ່ວ່າເພິ່ນນະຮູ້ຈັກຊື່ນາມສະກຸນຈິງຫັ້ນນະ ບ້ານເກີດເມືອງນອນ ຕຳບົນອຳເພີ ມັນກະຊິເຈີງ່າຍ. ໂດຍ ກໍມີແຕ່ວ່າຈັ່ງໃດບ່າວແອນກະອວຍພອນໃຫ້ທາງເພິ່ນໄດ້ເຈີກັນໄວໆ. ໂດຍ. ໂດຍ ກໍຢາກເຫັນເພິ່ນພູດຄຸຍກັນຫັ້ນແຫຼະເນາະ. ໂດຍ. ຖືວ່າເປັນຂອງຂວັນອັນຊິ້ນໃຫຍ່ທີ່ສຸດໃນໂລກເດ້ນີ້ ຖ້າວ່າອັນໄດ້ເຈີເພິ່ນນີ້ ເຖິງເພິ່ນຊິມີຄອບຄົວໃໝ່ ຈັ່ງໃດກໍຝາກຄວາມຫວັງໄວ້ນຳລູກຫັ້ນລະ ຄືແມ່ ແມ່ກໍຢູ່ພີ້ລະ ຢູ່ບ້ານພີ້ລະ ກໍບໍ່ໄດ້ໄປເລີຍ ລະກໍມາສ້າງຄອບຄົວໃໝ່ ລະແມ່ກໍຢູ່ບ້ານພີ້ເລີຍ ລະບໍ່ໄດ້ກັບໄປຫາກັນເລີຍ ເທົ່າຊຸມື້ນີ້. ໂດຍ ເອົາ ກໍປະມານນີ້ເດີ ຖ້າວ່າໄດ້ຂ່າວໄດ້ຄາວກໍນີ້ແຫຼະ ຊິແຈ້ງກັບໄປ. ໂດຍ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ເອົາ ສະບາຍດີເດີ.